ອີຕາດຳໄທບ້ານນອກ ໄທເມືອງຮຸນ ໄທອຸດົມໄຊ ໄທບ້ານວັງລຳໃນມື້ນັ້ນເນາະ. ມື້ນີ້ທຸກຄົນ ໃຜຊິໄປຄິດໄດ້ ມາມີຄະລືຫາດ ມາສ້າງຄະລືຫາດຢູ່ຮອດປະເທດໄທ ເປັນທັງເຈົ້າຂອງໂຮງງານທີ່ຜະລິດສິນຄ້າ ແລ້ວກໍມີໂກດັງອີກບັກໃຫຍ່ໆ ໃຜຊິໄປຄິດໄດ້. ລ່າສຸດມື້ອື່ນປໍເຊ່ເນາະ 14 ລ້ານບາດ ເກືອບ 15 ລ້ານ ທີ່ຈະມາສົ່ງອີກຕອນເຊົ້າມື້ອື່ນ. ປາດ ເວົ້າແລ້ວຂົນໜາວແຕກສ່ຽວ ນ້ຳຕາຈິໄຫຼ ຂົນໜາວລຸກຢູ່. ກໍພັກເບຣກໂຄສະນາແປັບໜຶ່ງ ຕາມຫາຜູ້ຍິງທີ່ມີມົດລູກຕົກຂາວ ລົງຂາວ ເຈັບທ້ອງນ້ອຍ ມົດລູກຢ່ອນ ມົດລູກອັກເສບ ມົດລູກບລັອກເຂົ້າອູ່ ຍ່າງຫຼາຍກໍເຈັບມົດລູກ ມົດລູກຢ່ອນກາຍເປັນຍ່ຽວຢອດ ຈັ່ງຊີ້ນະພີ່ນ້ອງ. ແຕ່ງງານຫຼາຍປີບໍ່ມີລູກ ເພາະມົດລູກບໍ່ດີ. ປ່ຽນຜູ້ຊາຍຕະຫຼອດ ປ່ຽນຜູ້ບ່ອຍມາກ ຊ່ວງລ່າງພັງ ຊ່ວງລ່າງຣາວ ຊ່ວງລ່າງເນົ່າ ຊ່ວງລ່າງບໍ່ແໜ້ນ ຈັ່ງຊີ້ນະ. ຕົກຂາວຍ້ອຍ ຕົກຂາວເຮືອຣັງ ກິນໂອເຄຣີແພ 2 ເມັດກ່ອນນອນ ຍົກກະຊັບມົດລູກແມ່ຫຼັງຄອດ ກິນໄດ້ເດີ ເພາະມັນຂັບນ້ຳເຂົ້າປາອອກພ້ອມ ແລະທີ່ສຳຄັນເຮັດໃຫ້ເຮົາຟື້ນໂຕໄດ້ໄວ ລ້າງລາສະນິຮອຍ ອັນນີ້ຂ້າເຊື້ອລາ ຜູ້ຍິງຜູ້ຊາຍ ຜູ້ນ້ອຍຜູ້ເຖົ້າ ແມ່ຖືພາລ້າງໄດ້ ລ້າງປຸບຫອມປັບ ສະອາດທັນທີ ເຊັດເນັດເລີຍຄ່ະ ຄືສຸດຈຶ່ງ. ຄືກ້ອຍກັບຕາດຳເນາະ ອາດຈະບໍ່ໄດ້ແມ່ນລຸ້ນດຽວກັນ ແຕ່ວ່າເອີ້ນສ່ຽວ ເອີ້ນມຶງ ເອີ້ນກູ ເພາະວ່າສະໜິດກັນແຮງເນາະ. ກໍອາດຈະເປັນລຸ້ນນ້ອງ ນ້ອງປະມານ 3 ປີເນາະ 3 ປີ 4 ປີ ປະມານນີ້ 3-4 ປີ ປະມານນີ້. ແຕ່ວ່າດ້ວຍຄວາມ ຍັງງາມຢູ່ ແຕ່ວ່າດ້ວຍຄວາມທີ່ແບບວ່າເຮົາສະໜິດກັນ ເປັນແບບ ຖ້າບໍ່ຂີ້ເຫຼົ້ານຳກັນມື້ນັ້ນ ກໍຄືຊິບໍ່ມີມື້ນີ້ເນາະສ່ຽວ. ກໍວ່າຢູ່ ກິນເຫຼົ້າໄປໃສກໍເອີ້ນແຕ່ກັນເນາະ. ບັດນີ້ກໍເລີຍແບບວ່າ ມາສ້າງອອນລາຍ ເລີ່ມນຳກັນສອງຄົນເນາະທຸກຄົນ. ມາດາມກ້ອຍກໍຈະໄປກ່ອນ ເວົ້າເລື່ອງບ້ານຈະໄປກ່ອນ ມາດາມດຳກໍຕາມແຫຼະເນາະ. ໂອ້ຍ ບໍ່ຍອມແພ້ເນາະທຸກຄົນເນາະ. ສຸດທ້າຍເຮົາກໍເຮັດໄດ້. ກໍຄືມາດາມດຳເນາະ ເປັນກົກເປັນຮາກຢູ່ແລ້ວເນາະ ກໍຄືເປັນຄົນໜຶ່ງທີ່ມີຫຼາຍກ່ອນຫັ້ນແຫຼະໄປ. ໂອ້ຍ ຕ່າງແຕ່ວ່າເຮົາຍັງ ຄືຕອນນີ້ເນາະ ມີນຳກັນ ກໍຄືຕ້ອງແບບວ່າ ຄ້າຍໆແບບເຮົາຈະເອົາໂຮງງານກ່ອນ ເຮົາເອົາໂກດັງກ່ອນ ຈັ່ງຊີ້ນະ. ແລ້ວຄືຕອນນີ້ກໍຄື ຢ່າງທີ່ທຸກຄົນເຫັນຕອນນີ້ກໍຄືເປັນອານາຈັກເລີຍ. ແຕ່ກ່ອນເນາະ ຫຼາຍຄົນຖາມວ່າ ເປັນໄປມາຈັ່ງໃດ ເຮັດຈັ່ງໃດຈຶ່ງມາເປັນມາດາມດຳ ມາດາມກ້ອຍ. ກໍຄືຢ່າງທີ່ກ້ອຍເຄີຍເວົ້າຕະຫຼອດນະວ່າ ເລີ່ມດ້ວຍການໂທຫາກັນກິນເຫຼົ້າກ່ອນ ກິນເຫຼົ້າກິນເບຍ. ແຕ່ສະໄໝນັ້ນຮຽນຢູ່ປາກປ່າສັກເນາະ ແມ່ນ ຮູ້ຈັກກັນ ລະຫ່າງກັນໄປປະມານ 5-6 ປີ ມາເຫັນກັນອີກເທື່ອໜຶ່ງຢູ່ເຟສບຸກ ໂທຫາກັນ ນັດກັນມາກິນເບຍ. ແລ້ວບັດນີ້ລະກ້ອຍລະຢາກຂາຍອອນລາຍ ກໍເລີຍວ່າບອກມາດາມວ່າ ມຶງ ກູຢາກຂາຍອອນລາຍ ເຫັນເຂົາຂາຍລະມັນໄດ້. ທາງນີ້ກໍຂາຍອອນລາຍພໍດີ ຂາຍອອນລາຍມາກ່ອນ ຂ້ອຍປະມານປີໜຶ່ງນີ້ແຫຼະ ກໍເລີຍແນະນຳກັນມາ ຂາຍປຶບເປັນຈັ່ງໃດ ເຈັງ ເຈັງ ເປັນບ້າເປັນບໍ. ເອົາລົດໄປຈຳນຳປຶບ ໄປລົງທຶນນຳເຂົາ ຖືກເຂົາຕົວະ ເສຍເສັ້ນເລີຍ. ມາດາມດຳກໍໄປກິນຢາປະສາດ ກິນຢາປົວ ຈົນຮອດຕອນນີ້ບໍ່ເຊົາ ປະສາດມາເລີຍທຸກຄົນ. ແລ້ວຫຼັງຈາກນັ້ນເນາະ ກ້ອຍເອງກໍຍັງຢາກຂາຍຢູ່ ກໍເລີຍວ່າຕັດສິນໃຈແຊັດຫາມາດາມດຳ. ຄືຕອນນັ້ນກ້ອຍກໍປະມານ ກໍໄປເລາະສອບຖາມໂຮງງານນັ້ນໂຮງງານນີ້ໄວ້ຫຼາຍຢູ່ ແຕ່ວ່າທຸກບ່ອນເຂົາກໍໜ້າຮັກ ເຂົາກໍພ້ອມຊັບພອດຫັ້ນນະ. ແຕ່ດ້ວຍຄວາມທີ່ວ່າກ້ອຍເຄີຍເຮັດວຽກກັບຕາດຳແລ້ວນະ ເຮົາເຄີຍເລີ່ມນຳກັນແລ້ວ ເຄີຍເຈັງນຳກັນມາແລ້ວຊີ້ນະ ກ້ອຍກໍເລີຍວ່າຕັດສິນໃຈກັບໄປໂທຫາຕາດຳກ່ອນ. ກ້ອຍກໍເວົ້າຄວາມຈິງເລີຍວ່າ ມຶງຊິອອກມາບໍ່ ດີຂຶ້ນແລ້ວບໍ່ ຖ້າບໍ່ອອກມາ ຖ້າກູໄດ້ໄປທາງໃໝ່ ຖ້າເຂົາໄດ້ຊັບພອດດີຫັ້ນນະເນາະ. ອັນນີ້ກໍຕອນທີ່ກູໂທຫາເນາະ ກູອາດຈະກັບມາ ບໍ່ມາເລີຍ ອາດຈະບໍ່ມາເລີຍ ກັບມາມັນກໍຈະເກງໃຈເຂົາ. ບຸນວາສະໜາແຫຼະທຸກຄົນ. ນາງກໍເລີຍອອກມາແບບ ອອກມາກໍຍັງສັ່ນຍັງເສັ່ນແດ່ເນາະ ຍັງແບບຍັງວິນ ຍັງແບບວ່າເບີໆ ບາໆ ຫັ້ນນະ. ແລ້ວຫຼັງຈາກນັ້ນກ້ອຍກໍຍັງເບິ່ງອີກວ່າ ມາດາມ ມຶງຍັງບໍ່ເໝາະທີ່ຈະຢູ່ໜ້າບ້ານ ຊັ້ນມຶງຢູ່ຫຼັງບ້ານ. ແມ່ນ ມຶງຢູ່ຫຼັງບ້ານ ອັນນີ້ຢູ່ໜ້າບ້ານ ແລ້ວກໍເລີຍກາຍເປັນເຮົາມີກັນແລະກັນໃນຕອນນີ້. ເພາະວ່າ ບໍ່ມີມຶງບໍ່ມີກູ. ແມ່ນ ອີ່ຫຼີນະ. ເຂົາວ່າມີເບື້ອງໜ້າກໍຕ້ອງມີເບື້ອງຫຼັງ. ແມ່ນ ເຮັດງານນະ ມັນກໍຈຶ່ງສຳເລັດອີ່ຫຼີ. ອັນນີ້ກໍຄືເປັນທີມແບບເວີກໂຄດໆເລີຍ ຕັ້ງແຕ່ເຮັດທຸລະກິດກັບມາດາມກ້ອຍມາ ກໍຄືເຈັງນຳກັນ ປັງນຳກັນ ຈົນມາຮອດມື້ນີ້ກໍມີນຳກັນ. ກໍອັນນີ້ກໍຕ້ອງຂອບໃຈກ້ອຍຄືກັນ ທີ່ແບບວ່າບໍ່ຖິ້ມຕາດຳໃນມື້ນັ້ນ ຈົນມາຮອດມື້ນີ້ເນາະ ທຸກຄົນເນາະ. ເວົ້າແລ້ວກໍຂົນໜາວຍັງລຸກແລ້ວລຸກອີກຢູ່ ເພາະວ່າມັນຕື່ນເຕັ້ນ ມັນສັ່ນ ເພາະມື້ອື່ນຈະເປັນມື້ທັງແບບຂຶ້ນເຮືອນໃໝ່ ແລ້ວກໍຮັບລົດໃໝ່ ບັດດຽວເລີຍ. ມູນລະຄ່າ ລວມກໍລວມແບບ ໂອ້ ບໍ່ໜ້ອຍເລີຍ 30-40 ລ້ານ ທຸກຄົນຈ້າ. ມັນບໍ່ຄິດວ່າຈະມີເງິນຮອດສ່ຳນີ້ນະ. ແຕ່ຖ້າລວມກັບຊັບສິນທີ່ມີທັງໝົດເນາະ ມັນກໍຫຼັກຮ້ອຍພຸ້ນໄດ໋ເພື່ອນ. ກໍບໍ່ຕ້ອງເວົ້າກໍໄດ້ເພື່ອນ ທຸກຄົນແຮ່ງຢ່າຢືມໜີ້ຫຼາຍ ຕິດໜີ້ຫຼາຍ. ຫຼັກຮ້ອຍລ້ານຢູ່ໄດ໋. ປາດໂທ້ ແບບເຮັດໄດ້ຈັ່ງໃດອະ ຈັ່ງຊີ້ນະ. ກໍຄືຍ້ອນແບບວ່າ ຄືຢ່າງທີ່ກ້ອຍເວົ້າວ່າ ເຮົາມີກັນແລະກັນມາ ແລ້ວກໍຫຼັງຈາກທີ່ມີກ້ອຍແລ້ວ ກໍຈະມີແມ່ນາຍເຂົ້າມາເນາະ. ແມ່ນ ກໍຖືວ່າເປັນພາດເນີທີ່ດີອີກຄົນໜຶ່ງຄືກັນ ຊຶ່ງເຮົາກໍຊ່ອຍເຫຼືອກັນ ຜັກດັນກັນ. ຫຼາຍຄົນອາດຈະງົງວ່າ ບໍ່ເຫັນມາດາມດຳ ຄືວ່າລວຍແທ້ຫັ້ນນະ. ມາດາມດຳກໍຄືຈະຢູ່ຫຼັງບ້ານ, ຈະເຊບຫຼັງບ້ານ, ຈະເສີບຫຼັງບ້ານ, ຈະຈັດການຫຼັງບ້ານໃຫ້ກ້ອຍກັບແມ່ນາກ. ຄືແນ່ນອນນະທຸກຄົນ, ຕໍ່ໃຫ້ເຮົາເກັ່ງສ່ຳໃດກໍຢ່າ, ເຈົ້າຊິໄປງົມທັງເບື້ອງໜ້າເບື້ອງຫຼັງ, ເບື້ອງໜ້າເບື້ອງຫຼັງເອງນະ, ມັນບໍ່ໄຫວດອກ. ມັນບໍ່ລອດ. ຊຶ່ງເພາະສະນັ້ນ ກ້ອຍເອງບໍ່ເຄີຍຄິດເລີຍວ່າ ເອ ອັນກູດິວ, ຖ້າກູດິວເອງ ກູອາດຈະໄດ້ລາຄາຖືກ, ມຶງດິວ ມຶງກໍບວກກຳໄລນຳກູ, ອັນນີ້ກ້ອຍບໍ່ເຄີຍຄິດເລີຍ. ຄົນເຮົາ ແມ້ແຕ່ເຮັດຫຍັງກໍຢ່າ ມັນຕ້ອງມີກຳໄລ. ມັນຕ້ອງມີກຳໄລທັງສອງທາງ. ມຶງເຮັດ ມຶງກໍໄດ້, ກູເຮັດ ກູກໍໄດ້ ຈັ່ງຊີ້ນະ. ຄືແບ່ງໆໆກັນ ຈັ່ງຊີ້. ອັນນີ້ກ້ອຍບໍ່ເຄີຍຊີຣຽສ, ບໍ່ເຄີຍຄິດມາຕັ້ງແຕ່ແລກ. ຄືຫຼາຍຄົນຈະວ່າ ຖ້າດິວເອງ ມັນກໍຈະໄດ້ຖືກກວ່າ, ຄືບວກ 10 ບາດ 20 ບາດ 30 ບາດ. ອັນນີ້ກ້ອຍບໍ່ເຄີຍຊີຣຽສ ແລ້ວກໍບໍ່ເຄີຍຄິດຕົງນີ້ເລີຍ. ເພາະວ່າຫຍັງ? ເພາະວ່າເຮົາແບ່ງໜ້າທີ່ງານກັນຊັດເຈນ ແລະ ທີ່ສຳຄັນ ການທີ່ມີຄົນຊັບພອດເບື້ອງຫຼັງ ຢ່າງທີ່ກ້ອຍບອກເນາະ, ມັນເຮັດໃຫ້ເຮົານະໄປໄວທາງໜ້າ. ອັນນີ້ຄືມັນສຳຄັນເດີທຸກຄົນເດີ. ແລະ ຕອນນີ້ມາດາມດຳ ກໍເຮັດໄດ້ແລ້ວ ເຄຍງົງເຄຍງານໄປ ແລ້ວກໍກິນເບຍ ກິນເບຍ ເມົາແຕ່ລະ ມື້ ເມົາແຕ່ລະມື້. ແຕ່ວ່າຂີ້ເຫຼົ້າຕອນນີ້ກັບຕອນນັ້ນມັນຕ່າງກັນ ມັນຕ່າງກັນ. ຕອນນັ້ນເຂົາດູຖູກເດ້ ຕອນນັ້ນຂີ້ເຫຼົ້າແບບບໍ່ມີເງິນເດ້ ເລາະຕິດໜີ້ ໄລຟ໌ສົດ ເລາະຕິດໜີ້ຈັ່ງຊັ້ນຈັ່ງຊີ້ ແບບດູຖູກເຮົາ ເວົ້າໃຫ້ເຮົາ ຊິກິນເຫຼົ້າທຸກມື້ກໍໄດ້ເດ້ເພື່ອນ ບໍ່ເປັນຫຍັງແລ້ວ. ມີປໍເຊ່ຂັບແລ້ວຄ່ະ. ເກັ່ງມາກເລີຍ. ຂອບໃຈເດີ ຂອບໃຈຄືກັນເພື່ອນ ຂອບໃຈຄືກັນ. ນ້ຳຕາຈະໄຫຼເວີຍ. ມື້ອື່ນນີ້ຢ້ານແຕ່ຢ້ານໄຫ້ຢູ່ເດີ ບໍ່ຢາກໄຫ້ປານໃດນະ. ເວົ້າແລ້ວນ້ຳຕາຊິໄຫຼ. ມື້ອື່ນທັງແຂກຄົນ ທັງທຳບຸນໃຫຍ່ ທັງບວງສວງ ເພາະວ່າເຮົາ ແມ່ນ ອັນນ່າ ຄົບເລີຍເນາະ. ແມ່ນ ເນາະ ເຮົາເຮັດ ຄືເຮົາເຮັດໄດ້ແລ້ວ ເຮົາກໍຕ້ອງໃຫ້ເຈົ້າທີ່ເຈົ້າທາງໄດ້ກິນ ແມ່ນ ໄດ້ຮ່ວມນຳເຮົາຄືກັນ. ມື້ອື່ນ ແມ່ນ ຈະມີບວງສວງໃຫຍ່ ຈະເຮັດບຸນໃສ່ບາດເນາະ. ຖ້າຜູ້ໃດຢູ່ໃກ້ເຮືອນຄຽງກໍມາໄດ້ ມື້ອື່ນວັນທີ 25 ເດີທຸກຄົນເດີ. ແລ້ວສຸດທ້າຍນີ້ ຂອບໃຈທຸກຄົນທີ່ອຸດໜູນ ແລະ ຊັບພອດສິນຄ້າມາດາມກ້ອຍທຸກອັນເນາະ. ບໍ່ວ່າຈະມີເຊັດໜ້າໃສ, ມີສະບູກີວີ, ມີເຊຣຳ, ມີກັນແດດ. ຜູ້ໃດທີ່ເປັນສິວເປັນຝ້າ, ໜ້າດຳ, ໜ້າແຫຼ້ ແພ້ງ່າຍ ເອົາໄປໃຊ້. ແລະ ຈະມີໂອເຄແປ້ງ, ໂອເຄແປ້ງເນັ້ນເລີຍປົກປິດຮອຍດຳຮອຍແດງ, ປົກປິດຫຼຸມສິວ, ຂຸມສິວ, ປົກປິດຝ້າກະ, ປົກປິດຈຸດດ່າງດຳ, ສູດ 1 ຜິວຂາວ, ສູດ 2 ຜິວສີແທນ, ໂຄດຄັກເລີຍພີ່ນ້ອງ. ເຊິ່ງສິນຄ້າແຕ່ລະໂຕເນາະ ຄືແມ່ນມັນຈຶ່ງ ແລ້ວມັນຕອບໂຈດ ແລະ ຂາຍຍາວນານອີ່ຫຼີເນາະມາດາມເນາະ. ແມ່ນ ແລ້ວເຮົາກໍຍັງຮັບສ້າງແບຣນທຸກສິນຄ້າເນາະ, ຜູ້ໃດຢາກຈະມາສ້າງແບຣນ ແມ່ນ. ແລະ ເຮົາກໍຍັງມີອີກໂຕໜຶ່ງ ຊາຕົ້ມ, ກິນຫຼາຍບໍ່ຂີ້ບໍ່ຖ່າຍ, ຖ່າຍຍາກ ຖ່າຍບໍ່ອອກ, ຄືຕົ້ມເລີຍ ຊາຕົ້ມມາດາມກ້ອຍ ບອກເລີຍວ່າໂຄດຈຶ່ງເນາະ. ກ່ອນ ແລ້ວຫຼັງຈາກນີ້ເນາະທຸກຄົນເນາະ ກໍຄືຂອບໃຈລູກຄ້າທົ່ວປະເທດທີ່ອຸດໜູນ ແລະ ຊັບພອດຕະຫຼອດມາ ເຮັດໃຫ້ເຮົາມີມື້ນີ້ເນາະ. ແລ້ວກໍຂອບໃຈທີມງານເບື້ອງຫຼັງນຳ ທີມງານຢູ່ໃນໂຮງງານທີ່ເຂົາເຮັດວຽກໃຫ້ເຮົາຊຸມື້ຫັ້ນນະ. ແມ່ນ ກໍຄືແບບມັນຈະໄປກັນເປັນເຄືອ ເຮັດວຽກນຳກັນເນາະ, ໄປກັນເປັນເຄືອ ໄປກັນເປັນກຸ່ມເນາະ. ກໍຂອບໃຈທຸກຄົນເດີ. ມື້ວັນນີ້ເປັນວັນຂອງມາດາມດຳແບບ ເຕັມຮ້ອຍເລີຍ ເຕັມ 100 ເປີເຊັນ. ກ້າເວົ້າເລີຍວ່າຕົວເອງເປັນຜູ້ທີ່ປະສົບຄວາມສຳເລັດຄົນໜຶ່ງອະ. ຕອນນັ້ນກໍຍັງບໍ່ກ້າປານໃດ ແຕ່ດຽວນີ້ແບບ ເຕັມຮ້ອຍ.